ໃນວັນທີ 25 ມີນາ 2026 ນີ້, ພິທີປິດວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ຢູ່ເມືອງວຽງໄຊ ປະຈຳປີ 2025 ຫາ 2026 ໄດ້ຈັດຂຶ້ນທີ່ຖ້ຳຊ້າງລອດ ເມືອງວຽງໄຊ ແຂວງຫົວພັນ ໂດຍການເປັນປະທານຮ່ວມຂອງສະຫາຍພົນຕີ ກົງທອງ ສຸຂະວົງ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າຊີ້ນຳວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ຢູ່ເມືອງວຽງໄຊ ປະຈຳປີ 2025 ຫາ 2026. ສະຫາຍ ເຊເກ ວາລາດີມີໂລວິດ ເຊສກີ ເອກອັກຄະລັດຖະທູດສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍພັນເອກ ໂຣມັນ ໂກວາເລັນໂກ ທີ່ປຶກສາທູດຝ່າຍທະຫານສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫາຍພົນຈັດຕະວາ ຄຳເມືອງ ໂຄດວົງຄູນ ກຳມະການປະຈຳພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງຫົວພັນ. ມີຄະນະຊີ້ນຳລວມສີ່ກົມໃຫຍ່, ອະນຸກຳມະການແຕ່ລະດ້ານ, ຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ປ້ອງກັນຄວາມສະຫງົບແຂວງ, ຄະນະກຳມະການປົກຄອງເມືອງວຽງໄຊ, ກອງບັນຊາການທະຫານເມືອງ, ກຳລັງກວດກູ້ລະເບີດກອງທັບປະຊາຊົນລາວ, ບັນດາຂະແໜງການກ່ຽວຂ້ອງ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ສະຫາຍພັນເອກ ວິລະພົງ ໄຊຍະນິກອນ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການ, ຫົວໜ້າກອງເລຂາຊ່ວຍວຽກຄະນະຊີ້ນຳລວມ ໄດ້ຂຶ້ນຜ່ານບົດສະຫຼຸບລາຍງານກ່ຽວກັບຜົນສຳເລັດການຈັດຕັ້ງປະຕິບັດການຮ່ວມມືກວດກູ້ລະເບີດທີ່ບໍ່ທັນແຕກເພື່ອມະນຸດສະທຳລະຫວ່າງສອງກະຊວງປ້ອງກັນປະເທດລາວ-ຣັດເຊຍ ຢູ່ເມືອງວຽງໄຊ ແຂວງຫົວພັນ, ປະຕິບັດຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດ, ນຳໃຊ້ກຳລັງປະຕິບັດໜ້າທີ່ປະຈຳພາກສະໜາມ 156 ສະຫາຍ ຄື ກຳລັງກອງກວດກູ້ມິນສາກົນ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ 22 ສະຫາຍ, ກຳລັງກອງກວດກູ້ລະເບີດເພື່ອມະນຸດສະທຳກອງທັບ 0523 17 ສະຫາຍ, ກຳລັງຂອງເຫຼົ່າຮົບສ່ອງແສງ, ກຳລັງຝຶກອົບຮົມ 51 ສະຫາຍ, ຜູ້ຮັບຜິດຊອບໜຶ່ງສະຫາຍ, ພາສາແປສອງສະຫາຍ, ກຳລັງເຮັດໜ້າທີ່ຮັບປະກັນດ້ານຕ່າງໆ 45 ສະຫາຍ, ກົມພົວພັນໜຶ່ງສະຫາຍ, ແພດ 10 ສະຫາຍ, ຂົນສົ່ງ 12 ສະຫາຍ, ເຊື້ອໄຟສາມສະຫາຍ, ເຕັກນິກຫົກສະຫາຍ, ສື່ສານສາມສະຫາຍ, ອຸປະໂພກໜຶ່ງສະຫາຍ, ປຸງແຕ່ງເຈັດສະຫາຍ, ນັກຂ່າວສອງສະຫາຍ, ກຳລັງກອງບັນຊາການທະຫານເມືອງວຽງໄຊ 10 ສະຫາຍ, ປະຕິບັດໜ້າທີ່ປ້ອງກັນສຳນັກງານເພື່ອນຣັດເຊຍ ແລະ ກຳລັງຕີພິເສດ ກອງຮ້ອຍ 19 ກອງບັນຊາການທະຫານແຂວງຫົວພັນ, ປ້ອງກັນສະໜາມກວດກູ້ລະເບີດທີ່ບໍ່ທັນແຕກ 10 ສະຫາຍ, ຊ່ວຍວຽກກອງເລຂາປະຈຳສະໜາມໜຶ່ງສະຫາຍ. ວຽກງານການກະກຽມພື້ນທີ່ເພື່ອກວດກູ້ກຳລັງ 0523 ໄດ້ດຳເນີນການຖາງປ່າ, ອະນາໄມພື້ນທີ່ ແລະ ດຳເນີນການປັກໝາຍຂອບສະໜາມກວດກູ້ແຕ່ລະຈຸດ ເພື່ອອຳນວຍຄວາມສະດວກໃຫ້ກຳລັງກວດກູ້ມິນສາກົນແຫ່ງສະຫະພັນຣັດເຊຍ ດຳເນີນການກວດກູ້ລະເບີດທີ່ບໍ່ທັນແຕກ ແລະ ກຳນົດເອົາພື້ນທີ່ກວດກູ້ ແລະ ທຳລາຍລະເບີດ, ເຊິ່ງຮ່ວມມືກັບກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍຢູ່ເມືອງວຽງໄຊ ມີສາມພື້ນທີ່, ມີເນື້ອທີ່ທັງໝົດ 38.2 ເຮັກຕາ. ພື້ນທີ່ທີໜຶ່ງ ຂອບເຂດບ້ານບັກ, ພື້ນທີ່ກະສິກຳເມືອງວຽງໄຊ, ມີເນື້ອທີ່ 14.8 ເຮັກຕາ. ພື້ນທີ່ທີສອງ ຂອບເຂດບ້ານບັກ, ພື້ນທີ່ພັດທະນາເມືອງວຽງໄຊ, ມີເນື້ອທີ່ 8.9 ເຮັກຕາ. ພື້ນທີ່ທີສາມ ຂອບເຂດບ້ານນາໄກ່, ພື້ນທີ່ພັດທະນາເມືອງວຽງໄຊ, ມີເນື້ອທີ່ 14.3 ເຮັກຕາ. ການກວດກູ້ລະເບີດເລີ່ມແຕ່ວັນທີ 10 ພະຈິກ 2025 ເຖິງວັນທີ 19 ມີນາ 2026. ກຳລັງທັງສອງກະຊວງປ້ອງກັນປະເທດລາວ-ຣັດເຊຍ ໄດ້ຮ່ວມກັນກວດກູ້ລະເບີດໃນສອງສະໜາມຢູ່ເມືອງວຽງໄຊ ແຂວງຫົວພັນໄດ້ສຳເລັດ, ເນື້ອທີ່ທັງໝົດ 20.13 ເຮັກຕາ. ສະໜາມກວດກູ້ທີໜຶ່ງ ພື້ນທີ່ກະສິກຳເຂດບ້ານບັກ ມີເນື້ອທີ່ທັງໝົດ 14.8 ເຮັກຕາ, ສາມາດກວດກູ້ເນື້ອທີ່ໄດ້ 14.7 ເຮັກຕາ, ສຳເລັດ 100 ສ່ວນຮ້ອຍ. ສ່ວນເນື້ອທີ່ 7.789 ເຮັກຕາ ເປັນຜາຫີນ ບໍ່ສາມາດກວດໄດ້. ກວດພົບລະເບີດຈຳນວນ 310 ລູກ, BLU 26 63 ໜ່ວຍ, BLU 24 ສາມໜ່ວຍ, ສຳພາວຸດ 244 ລູກ, ກວດພົບເສດສະເກັດ 23,826 ຊິ້ນສ່ວນ, ກວດພົບເສດໂລຫະ 37,568 ຊິ້ນສ່ວນ. ສະໜາມກວດກູ້ທີສອງ ພື້ນທີ່ຈະມີການພັດທະນາຢູ່ເຂດບ້ານບັກ ມີເນື້ອທີ່ 8.9 ເຮັກຕາ, ສາມາດກວດກູ້ໄດ້ 6.5 ເຮັກຕາ ເທົ່າກັບ 67.9 ສ່ວນຮ້ອຍ, ກວດພົບລະເບີດຈຳນວນ 151 ລູກ, BLU 26 28 ໜ່ວຍ, BLU 24 ສອງໜ່ວຍ, BLU 66 ໜຶ່ງໜ່ວຍ, ສຳພາວຸດ 120 ລູກ, ກວດພົບເສດສະເກັດຈຳນວນ 7,115 ຊິ້ນສ່ວນ, ກວດພົບເສດໂລຫະຕ່າງໆ ຈຳນວນ 69,955 ຊິ້ນສ່ວນ. ລວມການກວດພົບລູກລະເບີດທັງໝົດ ສະໜາມໜຶ່ງ ແລະ ສອງ ພົບລູກລະເບີດຈຳນວນ 461 ລູກ, ພົບເສດສະເກັດຈຳນວນ 31,001 ຊິ້ນສ່ວນ, ພົບເສດໂລຫະຈຳນວນ 107,923 ຊິ້ນສ່ວນ. ໃນການທຳລາຍລະເບີດທີ່ກວດພົບ ແລະ ໄດ້ເຄື່ອນຍ້າຍລະເບີດທີ່ກວດພົບໄປທຳລາຍຢູ່ສະໜາມທຳລາຍຈຳນວນ 60 ຄັ້ງ, ຈຳນວນ 461 ໜ່ວຍ. ມີບົມບີ BLU-26 ຈຳນວນ 91 ໜ່ວຍ, ບົມບີ BLU-24 ຈຳນວນສາມໜ່ວຍ, ບົມບີ BLU-66 ຈຳນວນໜຶ່ງໜ່ວຍ, ສຳພາວຸດ 365 ລູກ. ກຳລັງກວດກູ້ຝ່າຍລາວ-ຣັດເຊຍໄດ້ແລກປ່ຽນປະສົບການ ແລະ ບົດຮຽນນຳກັນກ່ອນທຸກຄັ້ງ. ຜ່ານການຈັດຕັ້ງປະຕິບັດການທຳລາຍລະເບີດມີຄວາມປອດໄພ 100 ສ່ວນຮ້ອຍ. ສ່ວນສະໜາມ 3 ແມ່ນກຳລັງກວດກູ້ 0523 ກອງທັບປະຊາຊົນລາວຈະສືບຕໍ່ກວດກູ້ໃຫ້ສຳເລັດ. ພ້ອມນັ້ນໃນພິທີໄດ້ມີການມອບຄືນເນື້ອທີ່ປອດໄພໃຫ້ອົງການປົກຄອງເມືອງນຳໃຊ້ ແລະ ພັດທະນາຕາມແບບແຜນທິດທາງທີ່ວາງໄວ້. ກ່າວມອບໂດຍສະຫາຍພັນໂທ ອັນເດຣ ບາລານຍຸກ ຫົວໜ້າໜ່ວຍງານກວດກູ້ລະເບີດສູນກູ້ມິນສາກົນ, ວິທະຍາຄານທະຫານຊ່າງແສງກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ແລະ ກ່າວຮັບເນື້ອທີ່ດັ່ງກ່າວໂດຍແມ່ນສະຫາຍ ວົງເພັດ ບຸນມະນີ ເລຂາພັກເມືອງວຽງໄຊ ແຂວງຫົວພັນ. ເນື່ອງໃນໂອກາດທີ່ມີຄວາມໝາຍນີ້, ກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງໄດ້ປະດັບຫຼຽນກາມິດຕະພາບກະຊວງປ້ອງກັນປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກຳລັງກວດກູ້ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍຈຳນວນຫົກສະຫາຍ ແລະ ຍັງໄດ້ມອບໃບຍ້ອງຍໍໃຫ້ກຳລັງກວດກູ້ຣັດເຊຍຈຳນວນ 22 ສະຫາຍ ແລະ ຝ່າຍຣັດເຊຍໄດ້ມອບກາມິດຕະພາບ, ຫຼຽນກາຊ່າງແສງ, ຫຼຽນກາກວດກູ້ລະເບີດຂອງກະຊວງປ້ອງກັນປະເທດສະຫະພັນຣັດເຊຍ ໃຫ້ຄະນະຊີ້ນຳ ແລະ ກຳລັງອ້າຍນ້ອງທັງໝົດຈາກ 0523 ທີ່ປະຕິບັດວຽກງານກວດກູ້ຢູ່ພາກສະໜາມຕົວຈິງຈຳນວນ 17 ສະຫາຍ. ໂອກາດນີ້ສະຫາຍພົນຕີ ກົງທອງ ສຸຂະວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ບັນດາຄະນະຊີ້ນຳ, ຄະນະຮັບຜິດຊອບພາກສະໜາມ ແລະ ພະນັກງານນັກຮົບກວດກູ້ລະເບີດຝ່າຍລາວ-ຣັດເຊຍ ທີ່ໄດ້ສຸມສະຕິປັນຍາ, ທຸ່ມເທເຫື່ອແຮງເຂົ້າໃນການປະຕິບັດໜ້າທີ່ຢ່າງບໍ່ຮູ້ອິດຮູ້ເມື່ອຍ, ມີຄວາມອົດທົນ, ບຸກບືນຜ່ານຜ່າທຸກຄວາມຫຍຸ້ງຍາກນານາປະການ, ມີຄວາມຕັດສິນໃຈ, ມີຄວາມຮັບຜິດຊອບສູງ ເຮັດສຳເລັດໜ້າທີ່ໃນຄັ້ງນີ້. ເພາະສອງກຳລັງໄດ້ຮ່ວມກັນກວດກູ້ ແລະ ທຳລາຍລະເບີດຢູ່ພື້ນທີ່ທີ່ມີລະເບີດຕົວຈິງ ແລະ ໄດ້ນຳເອົາຜົນປະໂຫຍດອັນໃຫຍ່ຫຼວງມາໃຫ້ປະຊາຊົນລາວຢ່າງແທ້ຈິງ.